ມາກກວ່າເດີມ. ໃຜເປັນພີ່ນ້ອງມຶງ? ມຶງເປັນຂະເໝນຈັ່ງໃດກໍໄວ້ໃຈບໍ່ໄດ້ຄືເກົ່າ. ເພາະສະນັ້ນ ມຶງກັບກູຕັດຂາດກັນເລີຍ, ບໍ່ຕ້ອງຮ່ວມສັງຄະກຳກັນ, ຈົບກັນແລ້ວ. ມຶງຂະເໝນ, ຂະເໝນ ໄວ້ໃຈບໍ່ໄດ້, ໄວ້ໃຈບໍ່ໄດ້, ໄວ້ໃຈບໍ່ໄດ້. ขณะที่กัมพูชาทำกับไทยเราแบบนั้นครับ อีกด้านหนึ่ง ไทยกับเพื่อนบ้านที่ดีอย่าง สปป ลาว ก็มีการขยายความร่วมมือทางเศรษฐกิจ การค้า และมีการเตรียมเปิดใช้สะพานมิตรภาพไทยลาวแห่งที่ 5 บึงกาฬ บริคำไซ 25 ธันวาคมนี้ครับ เรื่องนี้ครับ คุณสุภจี สุธรรมพันธ์ รัฐมนตรีว่าการกระทรวงพาณิชย์ครับ มีการเดินหน้ายกระดับข้าวปราณีต และก็วัตถุดิบทางเกษตรไทย ขยายตลาด การเสริมรายได้ให้กับเกษตรกรครับ มีการเปิดตลาดใหม่ๆ ให้สู่ผู้บริโภคมากยิ่งขึ้น นำเสนออัตลักษณ์ของอาหารไทยในรูปแบบของซอฟต์พาวเวอร์สู่สายตาของชาวโลก นอกจากนี้ยังเป็นเจ้าภาพการจัดประชุมแผนความร่วมมือกระทรวงพาณิชย์ไทยลาวครั้งที่ 8 ร่วมกับนายมะไลทอง กรมสิทธิ์ รัฐมนตรีว่าการกระทรวงอุตสาหกรรมและการค้าของ สปป ลาว มุ่งขยายความร่วมมือครับ ด้านเศรษฐกิจ ขยายการค้าทวิภาคี ให้บรรลุเป้าหมาย 11,000 ล้านดอลลาร์สหรัฐ ภายในปี 2570 มีการปรับกลไกชายแดนครับ สู่การเป็นศูนย์กลางความมั่นคงทางอาหารในตลาดโลก โดยเน้นสินค้าการเกษตรที่ปลอดการเผา เพื่อลดปัญหาฝุ่น PM 2.5 ข้ามแดน และก็มีการเตรียมเปิดใช้สะพานมิตรภาพแห่งที่ 5 เชื่อมโยงบึงกาฬ บริคำไซ ในวันที่ 25 ธันวาคมนี้แหละครับ เพื่อเป็นการเพิ่มโอกาสการส่งออกสินค้าไทยไปยังเวียดนาม และก็จีน ลดขั้นตอนและກໍໄລຍະເວລາໃນການຂົນສົ່ງສິນຄ້າໄທ ຂຶ້ນລົດໄຟລາວຈີນຄັບ. ກົດ ງານນີ້ແມ່ນແທບຊັອກເນາະພີ່ນ້ອງ, ອ້ອນວອນຄົນໄທໃຫ້ເນາະພີ່ນ້ອງ ຢາກກັບມາຮັກກັນເໝືອນເດີມ ເໝືອນພີ່ເໝືອນນ້ອງ. ລ່າສຸດໂດນຄົນໄທຕອກໜ້າ ເຖິງກັບໜ້າຫງາຍເນາະພີ່ນ້ອງ. ຄົນໄທບອກວ່າໄມ່ຢາກຮ່ວມກັບເຂມນແລ້ວ ເພາະວ່າໄວ້ໃຈໄມ່ໄດ້. ຫຼິ້ນສອງແສະເນາະພີ່ນ້ອງ. ນີ້ລະພີ່ນ້ອງ ໃນຂະນະທີ່ຂະເໝນອ້ອນວອນຄົນໄທ ໃນກັບກັນປະເທດລາວ ລ່າສຸດເພິ່ນໄດ້ມີການຈັດພິທີເປີດສະພານໃໝ່ແຫ່ງທີ 5 ແຫ່ງ ສປປ ລາວ ເພາະວ່າສານສຳພັນທະມິດເນາະພີ່ນ້ອງ ໄທລາວ. ງານນີ້ແມ່ນເຖິງກັບອິດສາຕາຫຼອດເລີຍພີ່ນ້ອງ ປະເທດລາວເນາະ ເພາະວ່າທຳໄມ່ໄດ້ກັບປະເທດລາວເນາະພີ່ນ້ອງ. ງານນີ້ມີການ ພະສົມເດັດພະເຈົ້າຢູ່ຫົວພະເທບເນາະ ເພິ່ນໄດ້ມີການລົງໄປເຢືອນລາວ ໄດ້ເປີດພິທີສະພານແຫ່ງໃໝ່ແຫ່ງ ສປປ ລາວ ແລະກະເສີມສັກກະຍະພາບໃນດ້ານເສດຖະກິດຕ່າງໆ ລະຫວ່າງໄທລາວ ໃຫ້ມີຄວາມໝັ້ນຄົງຂຶ້ນ ແລະ ຄວາມພັດທະນາຂຶ້ນເນາະພີ່ນ້ອງ. ນີ້ແຫຼະສິ່ງທີ່ຄົນໄທມອບໃຫ້ກັບຄົນລາວ ບໍ່ວ່າຈະເປັນທາງດ້ານຄົມມະນາຄົມເນາະ, ທາງສັນຈອນ, ທາງເສດຖະກິດຕ່າງໆເນາະ ທີ່ອຳນວຍຄວາມສະດວກລະຫວ່າງພີ່ນ້ອງໄທລາວເນາະ. ງານນີ້ບອກເລີຍວ່າມີອິດສາຕາຫຼອນປະເທດລາວແນ່ນອນພີ່ນ້ອງ. ເຊິ່ງຄລິບວິດີໂອນີ້ ສາວເກດແກ້ວກໍຈະພາພີ່ໆ FC ມາເບິ່ງມາຊົມພິທີການເປີດພິທີເນາະພີ່ນ້ອງ ໃນວັນທີ 25 ເດືອນທັນວາເນາະພີ່ນ້ອງເນາະ ທີ່ວ່າເພິ່ນໄດ້ເປີດງານ ມີການຈັດພິທີມອບສະພານລະຫວ່າງໄທລາວເນາະພີ່ນ້ອງ ເພື່ອເສີມສັກກະຍະພາບໃນດ້ານເສດຖະກິດ ແລະວ່າຄວາມໝັ້ນຄົງທາງດ້ານເສດຖະກິດຕ່າງໆເນາະພີ່ນ້ອງ. ງານນີ້ເນາະພີ່ນ້ອງ ໂອ້ໂຫ ເປັນງານທີ່ຍິ່ງໃຫຍ່ແຮງເນາະທຸກຄົນ ໃນຂະນະທີ່ເຮົາແບບ ເພິ່ນໄດ້ເປີດພິທີເນາະທຸກຄົນ ຢ່າງເປັນທາງການ ທີ່ຢູ່ທີ່ຈັງຫວັດບຶງການ ແຂວງບໍລິຄຳໄຊເນາະທຸກຄົນ ທີ່ວ່າເພິ່ນໄດ້ເປີດສະພານແຫ່ງທີ 5 ນັ້ນເອງເນາະທຸກຄົນ. ເຊິ່ງກໍຈະມີພະລາຊະນີ ຫຼືວ່າສົມເດັດພະເທບ ທີ່ເພິ່ນໄດ້ມາເຢືອນມາຢາມ ມາເປີດພິທີການມອບສະພານໄທລາວເນາະທຸກຄົນເນາະ. ຊຶ່ງແບບອາດຈະເປັນທຸກຄົນພີ່ນ້ອງກັນແບບນີ້ຕະຫຼອດໄປ, ຂໍໃຫ້ຮັກກັນແບບນີ້ຕະຫຼອດໄປເນາະທຸກຄົນ. ເອົາລະເນາະທຸກຄົນ, ຄລິບວິດີໂອນີ້ສາວກິດແກ້ວກໍຈະພາທຸກຄົນໄປຮັບໄປຊົມວິດີໂອນຳກັນເນາະທຸກຄົນ. ກ່ອນຊິໄປຮັບຊົມ ກາບສະບາຍດີ ສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ມື້ນີ້ກໍນ້ອງສາວກິດແກ້ວກໍຈະພາທຸກຄົນໄປເບິ່ງການເປີດພິທີສະພານແຫ່ງທີ 5 ຂອງ ສປປ ລາວ ກັບຈັງຫວັດບຶງການເນາະທຸກຄົນເນາະ. ລາວໄທພີ່ນ້ອງກັນ ມິດຕະພາບທີ່ດີເນາະທຸກຄົນເນາະ. ດຽວເຮົາໄປຮັບໄປຊົມກັນເລີຍເນາະ. ເສດັດພະລາຊະດຳເນີນໂດຍເຮລິຄອບເຕີພະທີ່ນັ່ງ ເຖິງຍັງສະໜາມບິນເຮລິຄອບເຕີຊົ່ວຄາວ ດ່ານພົມແດນສະພານມິດຕະພາບໄທລາວແຫ່ງທີ 5 ບຶງການ ບໍລິຄຳໄຊ ອຳເພີເມືອງບຶງການ ຈັງຫວັດບຶງການ ໂດຍມີພົນຕຣີ ສຸຄົນທະລັດ ຊາວພົງ ຮອງແມ່ທັບພາກທີ 2 ນາຍທະຫານລາຊະອົງຄະລັກໃນພະອົງ ຮອງຜູ້ວ່າລາຊະການຈັງຫວັດບຶງການ ຜູ້ພິພາກສາຫົວໜ້າສານຈັງຫວັດບຶງການ ຮອງຜູ້ບັນຊາການຕຳຫຼວດພູທອນພາກ 4 ພ້ອມຂ້າລາຊະການ ແລະ ປະຊາຊົນຊາວຈັງຫວັດບຶງການ ເຝົ້າທູນລະອອງທຸລີພະບາດຮັບສະເດັດເປັນຈຳນວນມາກ ແລ້ວປະທັບລົດຍົນພະທີ່ນັ່ງ ສະເດັດພະລາຊະດຳເນີນໄປຍັງພະພາພິທີ ບໍລິເວນກາງສະພານມິດຕະພາບໄທລາວແຫ່ງທີ 5 ຈາກນັ້ນ ພະບາດສົມເດັດພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ຊົງເປີດສະພານມິດຕະພາບໄທລາວແຫ່ງທີ 5 ບຶງການ ບໍລິຄຳໄຊ ພ້ອມດ້ວຍນາຍ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ນາງ ນາລີ ສີສຸລິດ ພະລິຍາ ຊຶ່ງຈັດສ້າງຂຶ້ນເນື່ອງຈາກລາຊະອານາຈັກໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ມີຄວາມສຳພັນອັນດີກັນມາຍາວນານ ໂດຍຈະມີຄວາມສຳພັນທາງການທູດຄົບ 75 ປີໃນເດືອນທັນວາຄົມນີ້ ລວມທັງທັງສອງປະເທດມີການເຊື່ອມໂຍງດ້ານການຄົມມະນາຄົມຂົນສົ່ງສິນຄ້າ ແລະ ການຜ່ານແດນຂອງປະຊາຊົນຜ່ານເສັ້ນທາງແມ່ນ້ຳໂຂງເປັນຫຼັກ ຈຶ່ງມີການກໍ່ສ້າງສະພານຂະໜາດໃຫຍ່ເຊື່ອມໂຍງສອງປະເທດຫຼາຍແຫ່ງ ສາມາດສະໜັບສະໜູນການທ່ອງທ່ຽວ, ການຄ້າ, ການລົງທຶນ, ການສົ່ງເສີມສະພາບເສດຖະກິດ ແລະ ສັງຄົມ ໃຫ້ແກ່ປະຊາຊົນທັງສອງປະເທດເປັນຢ່າງດີ. ສຳລັບງານກໍ່ສ້າງສະພານມິດຕະພາບໄທລາວແຫ່ງທີ 5 ດຳເນີນການຕາມແຜນຍຸດທະສາດຊາດ 20 ປີ ເພື່ອຍົກລະດັບສັກກະຍະພາບການແຂ່ງຂັນຂອງພາກຕາເວັນອອກສຽງເໜືອ ແລະ ພັດທະນາຈັງຫວັດບຶງການ ແລະ ພື້ນທີ່ໃກ້ຄຽງ ຮອງຮັບຄວາມຕ້ອງການສັນຈອນ ແລະ ຂົນສົ່ງສິນຄ້າທີ່ເພີ່ມຂຶ້ນ ຈາກການເຕີບໂຕທາງເສດຖະກິດຂອງທັງສອງປະເທດ ລວມທັງຍັງເປັນສ່ວນສຳຄັນໃນກອບຄວາມຮ່ວມມືທາງເສດຖະກິດລຸ່ມແມ່ນ້ຳໂຂງ ແລະ ຍຸດທະສາດຄວາມຮ່ວມມືອິລະວະດີ-ເຈົ້າພະຍາ-ແມ່ໂຂງ ເພື່ອພັດທະນາໂຄງສ້າງພື້ນຖານ ສະໜັບສະໜູນການຄ້າ ແລະ ເຊື່ອມໂຍງພູມິພາກຢ່າງຍັ່ງຍືນ. ໂອ້ ພີ່ນ້ອງ ໂອ້ ທຸກຄົນ ສະພານແຫ່ງທີ 5 ພີ່ນ້ອງ ເຊິ່ງໃນໄລຍະທີ່ຜ່ານມາເຮົາກໍເຫັນແລ້ວວ່າເນາະ ວ່າປະເທດໄທເພິ່ນມີການສ້າງສາພັດທະນາໃຫ້ກັບປະເທດລາວຫຼາຍເນາະພີ່ນ້ອງ ແລະ ຄັ້ງນີ້ຖືວ່າເປັນສະພານແຫ່ງທີ 5 ຂອງ ສປປ ລາວ ທີ່ໄດ້ມີການສານສຳພັນລະຫວ່າງໄທລາວ ເພື່ອເສີມສັກກະຍະພາບໃນດ້ານເສດຖະກິດຕ່າງໆເນາະພີ່ນ້ອງ ເພື່ອມີການກ້າວໜ້າ ແລະ ສະດວກສະບາຍໃນອະນາຄົດຂ້າງໜ້າເນາະພີ່ນ້ອງ. ນີ້ແຫຼະທຸກຄົນ ຄືສິ່ງທີ່ຄົນລາວເຮົາກັບປະເທດໄທເນາະທຸກຄົນ ບໍ່ວ່າແຕ່ໂອກາດຕ່າງໆ ໃນອະນາຄົດເນາະ ໃນອະນາຄົດປະເທດໄທຈະຈະເລີນຮຸ່ງເຮືອງໄປກວ່ານີ້ ແລະ ລາວເຮົາກໍຈະພັດທະນາໄປພ້ອມໆກັນເນາະພີ່ນ້ອງ. ອາດຈະຊ້າແດ່ ແຕ່ມີປະເທດໄທເພິ່ນຊ່ວຍເຫຼືອ ຜັກດັນລາວເຮົາສະເໝີ ແລ້ວກໍເລີ່ມທີ່ຈະມີແບບສິ່ງທີ່ພັດທະນາຢ່າງລວດເລັວເນາະພີ່ນ້ອງ. ແລ້ວພິທີຄັ້ງນີ້ພີ່ນ້ອງ ຄົນລາວແຫ່ຊື່ນຊົມປະເທດໄທຫຼາຍໆຄົນ ບໍ່ວ່າຈະເປັນທາງປະຊາຊົນ ແລ້ວກໍທາງປະຊາຊົນ ແລ້ວກໍຊື່ນຊົມ ບໍ່ວ່າຈະເປັນພະສົມເດັດພະເຈົ້າຢູ່ຫົວທາງປະເທດໄທ ທີ່ມາຮ່ວມພິທີຄັ້ງນີ້ດ້ວຍ ບໍ່ວ່າຈະເປັນພະລາຊິນີ ພະພັນປີຫຼວງຂອງປະເທດໄທ ທີ່ຊົມສະຫງ່າງາມພີ່ນ້ອງ ເພິ່ນໄດ້ຮັບການຊື່ນຊົມພະອົງທ່ານເປັນງາມ ແລະ ມີກິລິຍາມາລະຍາດທີ່ງາມ ອ່ອນຊ້ອຍ ຍິ້ມຕະຫຼອດການ ຕະຫຼອດທາງ ຕະຫຼອດງານເນາະທຸກຄົນ ແຖມຍັງສວຍອີກ. ງານນີ້ເນາະພີ່ນ້ອງ ແມ່ນຮັບບໍ່ໄດ້ເນາະພີ່ນ້ອງ ສິ່ງທີ່ຄົນລາວໄດ້ຮັບຈາກປະເທດໄທ ບໍ່ວ່າຈະເປັນໂອກາດຕ່າງໆ ແລະ ຄັ້ງນີ້ເຮັດໃຫ້ເຮົາຮູ້ວ່າລາວໄທເປັນພີ່ນ້ອງກັນ ແລະ ບໍ່ຖິ້ມກັນ ບໍ່ວ່າຈະເຈີເຫດການຫຍັງ ວິກິດການຫຍັງເນາະພີ່ນ້ອງ ຄົນໄທຈະຍື່ນມືຊ່ວຍເຫຼືອລາວສະເໝີ ບໍ່ວ່າຈະເປັນທາງດ້ານເສດຖະກິດຕ່າງໆ ລາວໄທເຮົາກະມີການຄ້າຂາຍສິນຄ້າຕ່າງໆເນາະທຸກຄົນເນາະ ເຊິ່ງແບບກະຍອມຮັບເລີຍເນາະວ່າຝັ່ງໄທນີ້ເພິ່ນໄດ້ຊ່ວຍເຫຼືອຝັ່ງລາວນີ້ຫຼາຍທີ່ສຸດ ບໍ່ວ່າແຕ່ປະເທດລາວເຮົາຈະເຈີອີ່ຫຍັງທຸກຄົນ ແມ່ນຝັ່ງໄທເພິ່ນຈະຍື່ນມືມາຊ່ວຍກ່ອນທຸກຄົນ. ນີ້ແຫຼະເນາະທຸກຄົນ ປະເທດໄທເພິ່ນແບບໃຈກວ້າງໃຈໃຫຍ່ທຸກຄົນ ທີ່ວ່າຈະຊ່ວຍເຫຼືອຄົນລາວເຮົາມາຕະຫຼອດທຸກຄົນ. ຂໍໃຫ້ປະເທດໄທກັບປະເທດລາວເປັນພີ່ນ້ອງກັນ ຮັກກັນແບບນີ້ຕະຫຼອດໄປເນາະທຸກຄົນເນາະ ພີ່ນ້ອງ. ນີ້ແຫຼະຄືສັກກະຍະພາບທາງເທັກໂນໂລຢີທີ່ໄທມອບໃຫ້ກັບຄົນລາວເນາະທຸກຄົນເນາະ. ເອົາລະເນາະ ຄລິບວິດີໂອນີ້ເນາະທຸກຄົນ ສາວເກດແກ້ວກະຈະໄດ້ຂໍຈົບຄລິບວິດີໂອພຽງເທົ່ານີ້. ນີ້ກະເປັນຄລິບວິດີໂອທີ່ສາວເກດແກ້ວເອົາມານຳສະເໜີໃຫ້ພີ່ໆ FC ທຸກຄົນໄດ້ຮັບໄດ້ຊົມກັນເນາະ. ຖ້າວ່າຄຳໃດທີ່ສາວເກດແກ້ວເວົ້າຜິດພາດປະການໃດ ກໍຂໍໂທດຂໍອະໄພນຳຫຼາຍໆເນາະທຸກຄົນເນາະ. ບາງຄຳກໍອາດໃຊ້ບໍ່ສຸພາບແດ່ ກໍຂໍໂທດຫຼາຍໆ ແລ້ວກໍຝາກພີ່ໆ FC ທຸກຄົນກົດໄລ ກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ສາວເກດແກ້ວເຮັດຄລິບຕໍ່ໄປນຳເດີ.